ສະບາຍດີເດີທຸກຄົນ ສະບາຍດີ Welcome to KNP Channel. ວັນນີ້ກົກມາສະຕູໄອເທຈຳປາສັກເນາະທຸກຄົນ. ດຽວມາອັບເດດສະຕູໃຫ້ເບິ່ງວ່າແລ້ວໄປສ່ຳໃດ. ກົກກໍເຫັນພ້ອມທຸກຄົນມື້ນີ້ ທຸກຄົນ ມາຈອບເບິ່ງ. ເຈົ້າເຈ້ກໍຢູ່ລຸ່ມ. ໂທ້ໂທ້ ເຫັນເອົາລົງສະຕໍຣີເນາະທຸກຄົນ. ເປີດໄຟຢູ່ໃສລະ? ໂອ້ ມຸມນີ້ ສີເນຍ. Sorry ເນາະທຸກຄົນ ຍັງໄອຢູ່. ອັນນີ້ຄືສະຕູດິໂອໄອເທຈຳປາສັກນະທຸກຄົນ. ນີ້ມີແອຢູ່ນີ້. ອັນນີ້ກໍຍັງຕິດແຜ່ນອັນນີ້ ຍັງບໍ່ໝົດເນາະ. ນີ້ ດອກໄຟ ໂອເຄ ຄັກດີ. ຮູ້ເນາະວ່າຜູ້ໃດນອນສະຕູເນາະທຸກຄົນ. ຄັນບໍ່ແມ່ນກົກ ຖ້າມື້ໃດເມົາ ກໍຊິເອົາມາລອງເທສໃຫ້ທຸກຄົນເບິ່ງເນາະທຸກຄົນ. ອັນນີ້ສະຕູໄອເທ ອັນນີ້ເປັນວໍເປເປີເນາະທຸກຄົນ. ເອົາໄມ້ໃສ່ກ່ອນ ທຸກຄົນຈະເຫັນໂປຣເຊສຕັ້ງແຕ່ຕອນກົບຖ່າຍທຳອິດພຸ້ນແຫຼະ. ຂາໄມ້ເນາະ ເດ້ ພວກໄຟນີ້ກໍຍັງບໍ່ໄດ້ໃສ່ໄດ໋ນີ້ ເດ້ ໜ້າຈະໃສ່ຢູ່ເທິງເນາະ ແຍງມາ. ໂອ້ ຄັກເວີຍ ສະຕູແຫ້ວກັນແລ້ວແລ້ວເນາະທຸກຄົນ. ດຽວມື້ໜ້າໄປຖ່າຍໃຫ້ເບິ່ງ. ມື້ນີ້ມາສະຕູໄອເທຈຳປາສັກກ່ອນເນາະ. ອັນນີ້ເປັນອຸປະກອນການເຮັດເພງ ຈໍຄອມ ໜ້າຈະຈໍຄອມຕາເຈ້. ເອີຍ ຕາເຈ້ຢູ່ລຸ່ມເນາະ ຕາເຈ້ເຮັດເພງຢູ່ລຸ່ມ. ອັນນີ້ມີກີຕາເນາະທຸກຄົນ ເບສ. ອັນນີ້ມໍນິເຕີ KRK. ໂອ້ ເຮັດຈັ່ງຊີ້ນີ້ຄັກເລີຍ. ດຽວຖາມໄອ້ເທກ່ອນ ກົບກໍຊິເຮັດ. ໂຕະ ແລ້ວກໍຄອມເນາະທຸກຄົນ ຂາດບໍ່ໄດ້ໃນການເຮັດເພງ. ອັນນີ້ຕັ້ງ ຄັກເດ້ນີ້ ໜ້າຈະອີກໄດ້ເນາະ. ໂອເຄທຸກຄົນ ອັນນີ້ເປັນໄມເນາະທຸກຄົນ ໄມເທ ແພງເດ້ລຸ້ນນີ້. ອັນນີ້ເປັນວອມເນາະທຸກຄົນ ວອມຕົວນີ້ ວອມອອດິໂອ ຫຼາຍໝື່ນຢູ່ເນາະຕົວນີ້. ລາຄາຂອງໄອໂຊກັບລຸ້ນນີ້ແຫຼະ ແບຣນນີ້ເນາະທຸກຄົນ ແຕ່ອາດຈະຄົນລະລຸ້ນ. ນີ້ກໍເຂົ້າມາຣີວິວພ້ອມທຸກຄົນເນາະທຸກຄົນ. ເວລາເຮັດເພງພວກນີ້ເນາະ ມັນເປັນສີສັນຈັ່ງຊີ້ ມັນຈະແບບຄຣີເອທີບ ມັນຈະມ່ວນໃນການເຮັດເພງ. ອັນນີ້ຍັງບໍ່ສົມບູນເນາະທຸກຄົນ. ອັນນີ້ເປັນຊິ້ນສ່ວນຈາກສະຕູເກົ່າທຸກຄົນ ຕົວນີ້ເອົາມາແປະໃສ່. ແລ້ວກໍມີກີຕາໂປ່ງເນາະ ອັນນີ້ຍັງເປັນພວກອຸປະກອນ ຍັງບໍ່ໄດ້ເກັບເທື່ອ. ແລ້ວກໍຈະມີໂຕະເນາະທຸກຄົນ ເວລາສັງສັນກັນກໍຢູ່ໃນ ໂອ້ຍ ກົບກໍຍັງໄອຢູ່ເນາະທຸກຄົນ ໜ້າແຕ່ I love you. ແລ້ວກໍມີໂຊຟາ ມີຜ້າຫົ່ມ ມີໝອນ. ຍັງບໍ່ໄດ້ເທສເບິ່ງໄດ໋ນີ້ທຸກຄົນ ບໍ່ໄດ້ເທສຫຍັງເລີຍເດ້. ມານັ່ງກ່ອນ ກໍໄດ້ຢູ່ເນາະ. ຕົວນີ້ໜ້າຈະພັບເປັນຕຽງໄດ້ ກົງຂອງດີທຸກຄົນ ເບິ່ງນະເນາະ. ດຽວວິວໃຫ້ທຸກຄົນເບິ່ງ. ພຸ້ນ ຕາເຈ້ກໍເປີດເພງຢູ່ລຸ່ມ ຕຸ້ມໆໆໆເນາະ. ສະຕູນີ້ກໍ ຖ້າຄົນຈະໃຊ້ມາເປັນໂປຣດິວເຊີກໍໜ້າຈະເປັນຟອດເນາະທຸກຄົນ. ຟອດຈະເປັນມືກອງໃຫ້ໄອ້ເທ ແລ້ວກໍເປັນໂປຣດິວເຊີ ຊິ້ນສ່ວນດົນຕີສົດສ່ວນຫຼາຍແມ່ນຟອດເນາະ ກອງບໍ ເບສ ກີຕາ. ໃນເພງຄົນບໍ່ຖືກຮັກກໍແມ່ນຟອດເປັນຄົນໃສ່ເນາະ ກອງ ຄັນກົບຈຳບໍ່ຜິດເດ້ ໜ້າຈະແມ່ນຟອດ ແລ້ວກີຕາໂຊໂລແມ່ນຟອດເນາະ ແລະ ແຮວກໍເປັນໂປຣດິວເຊີຄືກັນ ແຕ່ອັນນັ້ນຈະເຮັດແບບເປັນໂຄງ ແລ້ວກະພວກ ເຂົາເຈົ້າຈະແບ່ງວຽກກັນເຮັດ ພວກດົນຕີສົດກໍໂຍນໃຫ້ຟອດເນາະ ເລື່ອງແບບເຮັດຢູ່ໃນຄອມ ຢູ່ໃນໂປຣແກຣມກໍຈະເປັນແຮວ. ອັນນີ້ກໍຈະເປັນພົມທຸກຄົນ ພົມເນາະ ອັນນີ້ຕິດຕີນແລ້ວເດ້. ໃນການເຮັດຢູ່ໃນສະຕູນີ້ ພົມກໍຄືມັນຈະບໍ່ດູດສຽງທຸກຄົນ ແບບໄຟຟ້າສະຖິດອີ່ຫຍັງຫັ້ນນະ ເວລາເຮົາຈັບໄມ ຈັບນັ້ນຈັບນີ້ ມັນຈະຊັອດ ມັນຈະດູດ. ເຮົາຕ້ອງເອົາພົມເນາະ ມັນຕ້ອງມີພົມຈັ່ງຊີ້ໃສ່ພື້ນ. ແລ້ວກໍຈະມີຕູ້ໜຶ່ງເນາະ ຫາກໍສັງເກດທຸກຄົນ ອັນນີ້ໜ້າຈະເອົາໄວ້ອຸປະກອນເດ້. ໄຟກໍຍັງບໍ່ໄດ້ແຕ່ງຫຍັງເດ້ນີ້ ນີ້ ອັນນີ້ໜ້າຈະເປັນໂລໂກ້ເພງເນາະ ໂລໂກ້ເພງເປັນຈັ່ງຊີ້ ຫຼາຍເນາະທຸກຄົນ LED ເດ້ ກີຕາ ນີ້ແມ່ນຫຍັງ ໜ້າຈະມີຊື່ນຳ ອັນນີ້ໜ້າຈະເປັນສະເປດດາວອັງຄານ ນີ້ໂລໂກ້ເພງ ຖືວ່າຍັງບໍ່ສົມບູນນະທຸກຄົນ. ແຕ່ໂຕນີ້ຄິດຮອດສະຕູເກົ່າເລີຍເວ້ຍ. ມໍນິເຕີນີ້ກົບກໍມີແລ້ວເນາະທຸກຄົນ ແບຣນນີ້ສ່ວນຫຼາຍຄົນລາວມັກໃຊ້ເນາະ KRK ມໍນິເຕີ ນີ້ໜ້າຈະເປັນລຸ້ນໃໝ່ ແຕ່ເອົາອັນນີ້ໃສ່ ຮູ້ສຶກວ່າມັນຄັກນະທຸກຄົນ. ກໍປະມານນີ້ແຫຼະທຸກຄົນ ໜ້າຈະມີຄຳວ່າເທ່ CPS ໃສ່ເນາະ ເທ່ຈຳປາສັກໃສ່ສະຕູແລ້ວ. ຖ້າວ່າມື້ໃດກົບເມົາ ກໍໜ້າຈະໄດ້ມານັ່ງນອນຢູ່ໃນນີ້ເນາະທຸກຄົນ. ແຕ່ສະຕູແຫ້ວນີ້ຄືວ່າມີສະແກນເດ້ ແບບປະຕູນີ້ເນາະ ຈັ່ງຊີ້ທຸກຄົນ ແລ້ວມີແບບສະແກນນິ້ວມື ຫຼືວ່າເປັນຄີກາດເພື່ອເຂົ້າໄປ. ອັນນີ້ຈະເປັນໝ່ອງຊ້ອມນຳເລີຍເດ້ ໝ່ອງຊ້ອມດົນຕີສົດເນາະທຸກຄົນ ຂອງເອເທ່ ແລ້ວແຜ່ນຈະເຮັດເປັນຊ້ອມແບບແບນເລີຍ ໄລຟ໌ແບນເນາະ ຊ້ອມຢູ່ນີ້. ສຽງບໍ່ຮູ້ວ່າມັນກັນໄດ້ສ່ຳໃດເນາະທຸກຄົນ ດຽວຕ້ອງໃຫ້ຕາເຈມາໄລ່ເບສເບິ່ງ ຕຸ້ມຕ່ຳ ຕຸ້ມຕ່ຳ ຕຸ້ມຕ່ຳຢູ່ໃນນີ້ເນາະທຸກຄົນ ດຽວຈຶ່ງຊິຮູ້ວ່າມັນສ່ຳໃດ. ໂອ້ ຫາກະສັງເກດເນາະທຸກຄົນ ຢູ່ນີ້ມີໄຟສີຂຽວນຳເນາະ ຂາດບໍ່ໄດ້ກໍຄືປັກເນາະ ປັກຢູ່ຫັ້ນ. ຢູ່ໃສອີກ? ໜ້າຈະມີຢູ່ນີ້ອີກເນາະ. ຄັນຖ້າອ້າຍນ້ອງມາຫາກັນນີ້ ຈະພາກັນນັ່ງຫຼິ້ນເກມເດ້ທຸກຄົນ ຢູ່ລຸ່ມ ຕາມມຸມເກົ່າແບບສະຕູເກົ່າເນາະ. ມັນກໍສະບາຍຕາເດ້ ສີເຫຼືອງຕັດກັບສີຕະໝູເນາະທຸກຄົນ. ເທິງໆກໍຍັງບໍ່ສົມບູນເນາະທຸກຄົນ. ສ່ຳນີ້ກໍຖືວ່າໄດ້ 95% ແລ້ວເດ້ນີ້ ມີແຕ່ເກັບໜ້ອຍດຽວ ຈັດໄຟອີ່ຫຍັງໜ້ອຍໜຶ່ງ ສ່ຳນີ້ກໍເຮັດເພງໄດ້ແລ້ວທຸກຄົນ. ຂະໜາດຫ້ອງນອນຕາເຈ້ກໍຍັງເຮັດເພງໄດ້ແລ້ວເນາະທຸກຄົນ. ເພງວິດກົບກໍອັດຢູ່ຫັ້ນ ອັດຢູ່ລຸ່ມເນາະທຸກຄົນ. ຄັກໆໆ ນີ້ຄືພາບລວມທັງໝົດທຸກຄົນ. ຖ່າຍໃຫ້ເບິ່ງເນາະ. ມື້ນີ້ເອເທ່ໜ້າຈະອອກໄປນອກທຸກຄົນ ບໍ່ເຫັນເນາະ. ເທິງໆກໍຈະເປັນດຳຕັດກັບເທົາທຸກຄົນ ເປັນສີເທົາເນາະ ນີ້ ດຳເທົາ ດຳເທົາ. ມັນໜ້າຈະກັນສຽງດີຢູ່ທຸກຄົນ ເພາະວ່ານີ້ເດ້ ອັນນີ້ເປັນບ້ານຄົນເນາະ ຕິດຢູ່ທາງຂ້າງ ແຕ່ໂຕນີ້ມັນຈະມີລັອກນີ້ເດ້ ຈະມີລັອກນີ້ ຈຶ່ງລັອກນີ້ ອັດປ່ອງຢ້ຽມດີໆ. ໂຊສຽງມັນຊິອອກເນາະ. ອັນນີ້ກໍເປັນຫ້ອງເກັບເຄື່ອງ. ເປັນຫ້ອງເກັບເຄື່ອງ. ຫ້ອງນີ້ກໍຍັງວ່າງເນາະ, ຫ້ອງນີ້ວ່າງ. ຫ້ອງນີ້ໜ້າຈະມີຄົນນອນ. ໂອ້ ຫ້ອງນີ້ກໍມີຕຽງເນາະທຸກຄົນ. ຫ້ອງນີ້ໜ້າຈະເປັນຫ້ອງຮັບແຂກ ເວລາຢຸດມາບໍ ຫຼືວ່າຄົນອື່ນມາເນາະ ກໍຈະມາໃຊ້ຫ້ອງນີ້. ໂອ້ ມີແອແລ້ວ ແຕ່ຫ້ອງຕາເຈຍັງບໍ່ມີແອເນາະ ຫ້ອງລຸ່ມເດ້. ນີ້ໜ້າຈະເປັນຫ້ອງຮັບແຂກທຸກຄົນ. ທີ່ເຈມ GX2 ມາ ຫຼືວ່າພວກໃດສິນລະປິນທີ່ຢູ່ຕ່າງແຂວງ ຂຶ້ນມາວຽງ ມາວຽກຢູ່ວຽງ ກໍໜ້າຈະໄດ້ມານອນຢູ່ນີ້ທຸກຄົນ. ໃດໂປຣດິວເຊີ ໂອ້ ໄປສະຫວັນ ໄປສະຫວັນຈົນເປັນໄຂ້ເລີຍເວີຍ. ລອງແລ້ວຫວາ ປາຕາ? ຮະ? ລອງແລ້ວ. ສຽງມັນອອກບໍ່? ກໍບໍ່ ງຽບ ງຽບກິບ. ລອງອັດປະຕູ. ອໍ ຍັງບໍ່ໄດ້ໃສ່ອັນສະຫຼອດ ເອົາເຮັດແຕ່ໃນຫ້ອງ. ໂລ ມັນກ້ອງໜ້ອຍໜຶ່ງ. ມັນກ້ອງໜ້ອຍໜຶ່ງ. ຢາ ຢາ ສຸລິນອນນີ້ນະ ສຸລິນອນນີ້. ອ້າຍວ່າຢູ່ ຜູ້ໃດນອນ. SGS ເນາະທຸກຄົນ 73 ສຸລິ ມາເທສ ມານອນນີ້ກ່ອນເນາະ. ຈະກັບລະ ກັບມື້ນີ້ນີ້ແຫຼະ. ຈະມາວຽງເລີຍ. ຫຶ? ໄດ້ມາມື້ວານນີ້. ຖືວ່າອັບເດດສະຕູໃຫ້ທຸກຄົນເບິ່ງເນາະ ຖືວ່າໂອເຄທຸກຄົນ. ແຕ່ເຈ້ຍັງບໍ່ເຄີຍໃຊ້ຈັກເທື່ອ. ໄອ້ເທລາວເຮັດເພງແລ້ວຫວາ? ຍັງບໍ່ໄດ້ເປີດເທື່ອຕິ? ອັນ ເອົາ ມີແຕ່ຟອດເຮັດ ສ່ວນຫຼາຍຈະເປັນຟອດນະທຸກຄົນ ຟອດຈະເຮັດ. ໄອ້ສົມ ພໍດີມາກິນສົ້ມນະທຸກຄົນ. ຂາດໄດ້ນີ້ ຄືຈະແມ່ນແຈ່ວກະແຕ. ໂຄດສົ້ມ ແຈ່ວອັນນັ້ນ ແຈ່ວຂີງ ຄັກເລີຍນະ. ສວງໄຂ່ເລີຍ ກະເຈ້ກໍວ່າສວງໄຂ່ເລີຍ. ເຜັດອີ່ຫຼີທຸກຄົນ ສະໃຈນະ ເບິ່ງໄໝ. ໄປຊື້ມາຫວາ? ຄັກເລີຍ ແຈ່ວແຊບເລີຍ. ມ່ວງອ້າຍກໍທຳນີ້ ຢູ່ເຮືອນແຊບຄືກັນ. ດຽວຊິເອົາມາກ່ອນ. ແຈ່ວແຊບເລີຍ. ອາເຈ້ກໍເປັນໄຂ້. ແມ່ນໄປສະຫວັນຕິ ຍັງເປັນໄຂ້. ຖ່າຍ MV ໃຫ້ໂຊຄັກບໍ່? ໜ້າຮັກບໍ່? ໄປແຕ່ເຊົ້າ ອັນ ໄອ້ໂຊບອກນັດໃຫ້ເຮົາໄປແຕ່ 6 ໂມງ ໄດ້ຖ່າຍມາ 3 ໂມງແລງ. ໂອ້ ຕື່ນເຕັ້ນກໍ 6 ໂມງເຊົ້າ 6 ໂມງເຊົ້ານີ້ກໍຄືບໍ່ໄດ້ນອນເທື່ອ. ບັກເສີດກໍມານີ້ກ່ອນຕິ ໄປນຳກັນ. ບໍ່ໄດ້ນອນເທື່ອ. ມາຕູ້ຄັກ ໄປ 6 ໂມງ ຖ່າຍປະມານ 8 ໂມງ 8 ໂມງແລງ. ດົນກໍລອກະ ແທນທີ່ຊິໃຫ້ພັກກ່ອນເນາະ. ອີ່ວ່າຄື ມື້ນັ້ນຄົບຢູ່ຫຼວງພະບາງທຸກຄົນ ເຫັນພາກັນເອົາລົງສະຕໍຣີແບບ ໂອ້ຍ ຖ່າຍພວກນີ້ບໍ່ໄດ້ນອນແທ້ໆ. ຕອນນັ້ນກໍເປັນໄຂ້ແລ້ວ ເພາະວ່າຕອນມາແຕ່ສະຫວັນນະເຂດຫັ້ນ ນອນໜ້ອຍດຽວແລ້ວຂັບລົດແດ່ ອາກາດມັນປ່ຽນ. ໄປຫຼວງພະບາງແຕ່ເຊົ້າແດ່ ເປັນໄຂ້ ໄຂ້ແຕກ. ສອງທ່ຽວເພິ່ນ ສຸດທ້າຍກໍເກມ ແບງກໍເປັນໄຂ້. ຫຼັງຈາກຖ່າຍ MV ແລ້ວກໍນອນຕື່ນມາເປັນໄຂ້ ໄຂ້ແຕກ. ແບງກໍເປັນບໍ່? ເປັນ. ນະ ສາມອ້າຍນ້ອງພາລຸຍເນາະ ສຸດທ້າຍກໍເປັນໄຂ້. ສະ ຈົ້າໃຫຍ່ເທ່ກໍເຂົ້າມາທຸກຄົນ. ຄືວ່າອ້າຍຫຼ້າ MD ມາ ກໍຊິເຂົ້າມານຳ. ດຽວອັນນີ້ກົບຣີວິວໃຫ້ທຸກຄົນເບິ່ງເນາະ ສະຕູດິໂອອ້າຍເທ່ ຈຳປາສັກເນາະທຸກຄົນ. ດຽວມື້ໜ້າດຽວຊິໄປຣີວິວສະຕູແຫ້ວ BBK. ເຮັດມີປຸ່ມສະແກນມືເຂົ້າອີກໄດ໋ເພິ່ນນະ. ໂອ້ ຕົວໄປລະ ເຫັນຕົວໄປລະ. ດຽວມື້ໜ້າໄປເນາະທຸກຄົນ. ມື້ນີ້ຢູ່ນີ້ກ່ອນ. ເອົາ ທຸກຄົນ ຄລິບນີ້ມາຣີວິວສະຕູອ້າຍເທ່ໃຫ້ເບິ່ງເນາະ 95% ລະ ຖືວ່າເກືອບ 100% ລະ ມີແຕ່ເອົາດອກໄຟໃສ່ ອີ່ຫຍັງໃສ່ກໍຮຽບຮ້ອຍລະ. ເຈີກັນຄລິບໜ້າທຸກຄົນ ບາຍບາຍ. ຖ້າມັກຄລິບນີ້ກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຫ້າມສະກິບໂຄສະນານະທຸກຄົນ. ມື້ອື່ນພວກເຮົາຈະໄປວັງວຽງ ຖ້າເບິ່ງ ກັບມາດາມເນາະ ມາດາມໂມນີ້ ມາດາມແອນນີ້ ແລ້ວກະມາຍ ມາຍກໍໄປເນາະ. ແຕ່ບໍ່ຢາກນອນນຳມາຍນະ ມາຍນອນກົນເບິ່ງ. ພວກເຮົານອນນຳກັນສາມອ້າຍນ້ອງຄືເກົ່າເນາະທຸກຄົນ. ເຈີກັນຄລິບໜ້າເດີທຸກຄົນ ບາຍບາຍ. ກິນສົ້ມຕໍ່ກ່ອນ ແຊບແຮງ ແຊບອີ່ຫຼີເດີ. ນີ້ ບາຍບາຍ.